ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ລະຫວ່າງບັນດາປະເທດໃນສະຫະພາບຢູໂຣບ, ປະເທດສະມາຊິກນາໂຕ, ປະເທດທີ່ເປັນພັນທະມິດນອກນາໂຕ ແລະ ຢູໂຣບ ກັບປະເທດສະຫະລັດອາເມລິການັ້ນ, ທ່ານຄິດວ່າລະຫວ່າງສະຫະລັດອາເມລິກາກັບບັນດາປະເທດເຫຼົ່ານີ້ ແມ່ນໃຜໂງ່ໃຜສະຫຼາດ ແລະ ແມ່ນປະເທດໃດໄດ້ຮັບຜົນປະໂຫຍດສູງສຸດຈາກຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ? ເງິນຊ່ວຍເຫຼືອທີ່ຊາດເຫຼົ່ານີ້ນຳໄປຊ່ວຍເຫຼືອຢູເຄຣນນັ້ນ, ສຸດທ້າຍແລ້ວເງິນກ້ອນນີ້ມັນຕົກໄປຢູ່ປະເທດໃດ? ການທີ່ອາເມລິກາຂົ່ມຂູ່ປະເທດນາໂຕ ແລະ ປະເທດໃນສະຫະພາບຢູໂຣບໃຫ້ເພີ່ມງົບປະມານທາງດ້ານການທະຫານ ຫຼືວ່າງົບປະມານປ້ອງກັນປະເທດຈາກ3% ເປັນ5%ນັ້ນ, ແມ່ນປະເທດໃດໄດ້ຮັບຜົນປະໂຫຍດສູງສຸດ? ເປັນຫຍັງສະຫະລັດອາເມລິກາຈຶ່ງບີບໃຫ້ບັນດາປະເທດເຫຼົ່ານີ້ເພີ່ມງົບປະມານທາງການທະຫານ? ຖ້າບໍ່ດັ່ງນັ້ນແລ້ວ, ສະຫະລັດອາເມລິກາຈະຖອນໂຕອອກຈາກອົງການນາໂຕ ວ່າຊັ້ນ. ຄວາມຈິງແລ້ວ, ສະຫະລັດອາເມລິການັ້ນຈະຖອນໂຕອອກຈາກອົງການປ້ອງກັນອັດແລນຕິກເໜືອແທ້ຫຼືບໍ່? ຂ້າພະເຈົ້າເຊື່ອແນ່ວ່າຫຼາຍທ່ານກໍຄົງຈະຕ້ອງການຮູ້ຄຳຕອບ ແລະ ຫຼາຍທ່ານກໍຄົງຮູ້ຄຳຕອບເປັນທີ່ຮຽບຮ້ອຍແລ້ວ. ແຕ່ໃນນີ້ຂ້າພະເຈົ້າຂໍຕອບຕາມຄວາມເຂົ້າໃຈ ແລະ ຕາມຄວາມຮູ້ຂອງຂ້າພະເຈົ້າແບບນີ້, ທ່ານຜູ້ຊົມ. ຄວາມຈິງແລ້ວ, ຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ມັນເປັນແຜນທີ່ມີຍຸດທະສາດຂອງອົງການປ້ອງກັນອັດແລນຕິກເໜືອ ຫຼືວ່ານາໂຕ ທີ່ມີອາເມລິກາເປັນແກນນຳນັ້ນເອງ. ຈຸດປະສົງຂອງພວກເຂົາກໍເພື່ອໃຊ້ຢູເຄຣນເຮັດສົງຄາມຕົວແທນຕໍ່ສູ້ກັບຣັດເຊຍ. ທັງນີ້ກໍເພື່ອເຮັດໃຫ້ຣັດເຊຍອ່ອນແອ ແລະ ພັງທະລາຍລົງນັ້ນເອງ. ຖັດມາສົງຄາມຄັ້ງນີ້, ປະເທດທີ່ໄດ້ຮັບຜົນປະໂຫຍດສູງສຸດຈາກຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ກໍແມ່ນບັນດາປະເທດທີ່ຜະລິດອາວຸດ, ໂດຍສະເພາະໃນກຸ່ມນາໂຕນັ້ນເອງ. ເພາະນາໂຕນັ້ນມີຂໍ້ກຳນົດວ່າ, ຖ້າຫາກວ່າປະເທດສະມາຊິກໃດຈະຊື້ອາວຸດ, ຈະຕ້ອງຊື້ຈາກຄ້າຍດຽວກັນເທົ່ານັ້ນ. ທັງນີ້ກໍເພື່ອຄວາມສະດວກສະບາຍໃນການຖ່າຍໂອນເຕັກໂນໂລຊີ ແລະ ການຝຶກອົບຮົມຮ່ວມກັນນັ້ນເອງ. ແລະ ປະເທດທີ່ຜະລິດອາວຸດໃນກຸ່ມນາໂຕນັ້ນ, ສ່ວນຫຼາຍແລ້ວກໍປະກອບມີດັ່ງນີ້, ທ່ານຜູ້ຊົມ: ຝຣັ່ງ, ອັງກິດ, ຕຸຍເກຍ, ເຢຍລະມັນ ແລະ ສະຫະລັດອາເມລິກາ. ໝາຍຄວາມວ່າງົບປະມານທາງດ້ານການທະຫານຂອງປະເທດນາໂຕທີ່ເພີ່ມຈາກ3% ເປັນ5%ນັ້ນ, ກໍຈະແມ່ນຫ້າຫົກປະເທດນີ້ເປັນຜູ້ໄດ້ຮັບຜົນປະໂຫຍດສູງສຸດ. ເພາະສະນັ້ນ, ການເພີ່ມງົບປະມານທາງການທະຫານຂອງປະເທດສະມາຊິກນາໂຕນັ້ນ, ມັນໝາຍເຖິງລາຍໄດ້ຂອງບັນດາປະເທດເຫຼົ່ານີ້ເພີ່ມຂຶ້ນນັ້ນເອງ, ທ່ານຜູ້ຊົມ. ນອກຈາກນັ້ນ, ອາເມລິກາກໍຍັງຮັບປາກຮັບຄຳທີ່ຈະໃຫ້ການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນແກ່ປະເທດຢູເຄຣນຢ່າງຕໍ່ເນື່ອງ. ແຕ່ອາວຸດທີ່ສະຫະລັດອາເມລິກາຈະສົ່ງໃຫ້ຢູເຄຣນນັ້ນ, ຈະຕ້ອງເປັນເງິນຂອງສະຫະພາບຢູໂຣບ ຫຼື ເປັນເງິນຂອງບັນດາປະເທດໃນສະຫະພາບຢູໂຣບທີ່ຊື້ອາວຸດຈາກສະຫະລັດອາເມລິກາ ແລ້ວສົ່ງໃຫ້ຢູເຄຣນອີກທອດໜຶ່ງ. ໝາຍຄວາມວ່າສະຫະລັດອາເມລິການັ້ນມີແຕ່ໄດ້ກັບໄດ້, ສ່ວນວ່າຢູໂຣບ ແລະ ປະເທດສະມາຊິກນາໂຕອື່ນໆນັ້ນກໍໄດ້ເຊັ່ນດຽວກັນ, ທ່ານຜູ້ຊົມ, ແຕ່ໄດ້ຄວາມຈິບຫາຍວາຍວອດ, ໄດ້ຄວາມຫາຍະນະທາງດ້ານເສດຖະກິດມາແທນ. ເມື່ອຂ້າພະເຈົ້າອະທິບາຍມາຮອດຕອນນີ້, ທ່ານພໍຈະຄິດອອກແລ້ວບໍວ່າ ເປັນຫຍັງສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຈຶ່ງແກ່ຍາວຈົນມາຮອດທຸກມື້ນີ້? ສົງຄາມລາກຍາວເທົ່າໃດ, ສະຫະລັດອາເມລິກາຍິ່ງມີລາຍຮັບຫຼາຍຂຶ້ນເທົ່ານັ້ນ. ເພາະສະນັ້ນ, ຢ່າແປກໃຈທີ່ເກີດສົງຄາມຄວາມຂັດແຍ່ງໃນຂອບເຂດທົ່ວໂລກໃນປັດຈຸບັນນີ້, ເພາະນີ້ມັນຄືຄວາມຕັ້ງໃຈຂອງສະຫະລັດອາເມລິກາຢາກໃຫ້ມັນເກີດຂຶ້ນນັ້ນເອງ, ທ່ານຜູ້ຊົມ. ສະບາຍດີ.